ເອົາ ດົນແລ້ວເນາະ ສະບາຍດີອີກຮອບເນາະທຸກຄົນ. ດຽວມື້ນີ້ພາມາຈອບເບິ່ງສວນລະເນາະ ປູກໄວ້ໝາກຫຸ່ງ ອັນນີ້ປູກໝາກຫຸ່ງໄວ້ແຕ່ປີກາຍນີ້ແຫຼະ ຈະຊິໄດ້ກິນແລ້ວເດ້ທຸກຄົນເອີຍເນາະ. ດົນແລ້ວບໍ່ໄດ້ຖ່າຍຄລິບວິດີໂອໃຫ້ເບິ່ງເນາະ. ໝາກຫຸ່ງຕົ້ນໜຶ່ງເນາະ ຕົ້ນໃຫຍ່ເຕີບແລ້ວໂຕນີ້ ແລ້ວກໍປູກອີກ ດິນເຮົາບໍ່ກວ້າງຫຼາຍ ເຮົາປູກສອງສາມຕົ້ນ ສີ່ຫ້າຕົ້ນ ທັງນັ້ນຍັງນ້ອຍຢູ່ເນາະ. ອັນນີ້ກໍໝາກຖົ່ວ ປີນີ້ກໍບໍ່ເອົາ ປີນີ້ນະ ປີອັນນີ້ກ້ວຍມັນອອກ ບໍ່ຕຶງປານໃດ ອັນນີ້ນະເນາະ ໝາກກ້ວຍບໍ່ຕຶງປານໃດ. ເອົາປີບໍ່? ເອົາມາບິດເອົາແມ້ ມາຕັດເອົາແດ່ໄວ້ ເອົາມີດມາຕັດເອົາແດ່ໄວ້. ເອົາ ມາ ມາເອົາ ມາເອົາ ມາຫັກເອົາກໍໄດ້ນີ້ນະ. ເດ ເອົາໝາກປີກ່ອນ ດຽວພາແມ່ບ້ານເພິ່ນມາເກັບໝາກປີແດ່ ເກັບໝາກຖົ່ວແດ່. ຮະ ນາງແມ່ຍ່ານີ້ນະ ຫາຕັດເອົາ. ເຮົາເກັບແລ້ວເຮົາຈັ່ງໄປຫົດອັນນັ້ນ ຫົດໝາກເລັ່ນທາງໜ້າບ້ານ. ຕັດເນາະ ສົດໆຈາກສວນ ໜ້ອຍກໍຢ່າມັນທຸກຄົນ. ຕັດ ຕັດປາດເອົາ ລະວັງ ລະວັງ. ໂທ້ ເອົາໄປໃສ່ກັບລາບໄກ່ເນາະ ລະວັງນ້ຳມັນຊິຖືກ ນ້ຳຢາງມັນຊິຖືກ. ໄປ ໄດ້ໝາກຖົ່ວແລ້ວ ເອົາ ແລ້ວເກັບໝາກຖົ່ວ ໂຕນີ້ກໍເອົາໄດ້ນີ້ນະ. ໝາກຖົ່ວບໍ່ໄດ້ໃສ່ຝຸ່ນຫຼາຍ ເປັນໝາກຖົ່ວທຳມະຊາດເນາະ ເຮົາບໍ່ໄດ້ສີດ. ສັງເກດມັນມີເດ້ ມີຫຍັງນີ້ ອັນນີ້ມີຫຍັງນີ້ ເພ້ຍນີ້ນະ ເດ້ ປູກເອງເດ້ທຸກຄົນ ປູກ ປູກ ເດັດ ເດັດ ເດັດ. ນີ້ ພາລູກພາຫຼານເຮັດເນາະ ພາລູກສາວເຮັດເນາະ ສ້າງແຫຼ່ງອາຫານໃນຄອບຄົວເນາະ. ເກັບ ພໍເອົາໄປຕຳ ເກັບໝົດເລີຍນະ. ມັນມີສອງສາຍພັນຢູ່ໃນນີ້ ປູກລວມກັນ. ແມ່ ໂຕຫັ້ນ ໂຕນ້ອຍກໍບໍ່ທັນໄດ້ເກັບເດີ. ມີສອງສາຍພັນລະຫວ່າງອັນໝາກຖົ່ວ ໝາກຖົ່ວໃນດຳນີ້ ໂຕນີ້ເນາະ ມັນສັ້ນໆ ມັນບໍ່ຍາວປານໃດ ໝາກຖົ່ວໂຕນີ້. ໝາກຖົ່ວໄຮ່ບໍ ຂ້ອຍເຄີຍປູກເນາະ. ເນາະ ມາເບິ່ງເພິ່ນເກັບຂ້າງນີ້. ລະວັງຕົກ ລະວັງຕົກເນາະ. ອັນນີ້ກໍເກັບເອົາເລີຍກໍໄດ້ນີ້ນະ ນີ້ບໍ່ເປັນຫຍັງດອກ ມັນກູດໆລະເນາະ ກໍຊິບໍ່ໄດ້ຫຼາຍປານໃດດອກ. ມາ ມາ ເອົາຍອດໝາກອຶ ເອົາຍອດໝາກອຶໄປນຳນີ້. ໝາກຖົ່ວກໍເລາະເກັບໄປຕື່ມ ສ່ອງໆເບິ່ງມັນບໍ່ເຫັນ ມັນບໍ່ຢາກເຫັນປານໃດ ມັນລີ້ຢູ່ພຸມໄມ້ນີ້ ນີ້ແມ່ນບໍ່ ມັນຈະລີ້ຢູ່ນີ້ນະ ໝາກຖົ່ວ ໂຕນີ້ໝາກຖົ່ວໄຮ່ນີ້ ເຂົາເອີ້ນໝາກຖົ່ວໄຮ່ບໍນີ້. ດຽວຈະຂວາມໄປ ຄອງຕົວນີ້ຖົມ ແຕ່ກີ້ມັນເປັນຄອງໃຫຍ່ເດ້. ໂອເຄ ນີ້ເດ້ ໝາກຖົ່ວຕົວນີ້ ເອົາບິດເອົານີ້ນະ ສົດໆຈາກສວນ. ໝາກອຶ ໝາກອຶປູກຫຼາຍຢູ່ ປູກສັບກັນເນາະທຸກຄົນ ສັບກັນຫຼາຍອັນຫຼາຍແນວ ບໍ່ຈັກໝາກອຶ ບໍ່ຈັກໝາກອີ່ຫຍັງສາລະພັດ ຕົ້ນກ້ວຍ ຕົ້ນຫຍັງເນາະ ໝາກຖົ່ວອິນເດຍກໍມີ ໝາກອຶ ໝາກກະຖິນ ໝາກອີ່ຫຍັງ ແລະ ໝາກຫຸ່ງຢູ່ໃນພຸ້ນນະ ມົ້ວໄປໝົດເລີຍເດ້ທຸກຄົນ. ປູກ ນີ້ໝາກອຶຕົວນີ້ນະ ເຫັນບໍ່ ແກງດອກໝາກນ້ອຍໆ ຫຼືວ່າຍອດມັນນີ້ໄປໃສ່ກັບແກງໜໍ່ໄມ້ບັກແຊບໆເດ້. ປູກໄວ້ ມີພື້ນທີ່ນ້ອຍໆກໍປູກນີ້. ນີ້ມາເບິ່ງໝາກອຶນີ້ ເຮົາປູກຕັ້ງແຕ່ເດືອນເທົ່າໃດ ເດືອນ 12 ພຸ້ນເດ້. ເດ້ ດຳຕົວນີ້ຄືຊິໃຫຍ່ຢູ່ເນາະ ໝາກອຶນີ້ ລໍເບິ່ງເນາະ ຖ້າມັນຕິດກໍຊິໄດ້ຫຼາຍໜ່ວຍຢູ່ທຸກຄົນເອີຍເນາະ ຖ້າມັນຕິດ. ອັນນີ້ມັນບໍ່ຢາກຕິດປານໃດ ບໍ່ຮູ້ໃຜມີວິທີການຈັ່ງໃດເນາະ ຢາກໃຫ້ໝາກອຶມັນຕິດນະ. ຕົວນີ້ກໍແມ່ນໜ່ວຍນັ້ນເນາະ ຢາກໃຫ້ໝາກອຶມັນຕິດ ຕິດດີແຕ່ລະໜ່ວຍນີ້ເນາະ. ໃຜມີຄຳແນະນຳກໍບອກແດ່ເດີ ໃຜພໍຮູ້ວິທີມັນແດ່. ເອົາໝາກຖົ່ວ ລະມັດລະວັງຍ່າງໃນສວນນະເນາະ. ໃຜພໍຮູ້ວິທີກໍແນະນຳມາແດ່ເດີ. ໝາກອຶມັນບໍ່ຢາກຕິດ ປູກແລ້ວມັນ ຕົວນີ້ບໍ່ໃຫຍ່ ປູກແລ້ວມັນຫຼຸດອອກ ມັນບໍ່ຈັບນະເນາະ. ດອກແຄນີ້ປູກຫຼາຍອັນຫຼາຍແນວເນາະ. ເຮົາມີດິນບໍ່ຫຼາຍ ເຮົາກໍ ອັນນີ້ໝາກໂມນີ້ທຸກຄົນເອີຍ ໝາກໂມ. ອັນນີ້ໝາກຖົ່ວ ນີ້ມັນລີ້ຢູ່ລຸ່ມນີ້ກໍຢ່າ ເອົາມ້ຽນ ເອົາມ້ຽນເອົາໃນມັນເລີຍນີ້ ຕົວນີ້ເນາະ. ໝາກໂມ ເຫັນບໍ່ ເຫັນໝາກໂມບໍ່? ໝາກໂມຫວາ? ອັນນີ້ຕົ້ນໝາກໂມນີ້ລູກ ເດ້ ຕົວນີ້ ນີ້ ເຫັນບໍ່ ໝາກໂມນ້ອຍໆນະ. ໃຊ່ ຈັກຫາຍໄປໃສແຫຼະ. ມັນຢູ່ໃນດິນ. ລະວັງຈະຢຽບຕົ້ນກ້ານມັນເນາະ. ດຽວ ອັນນີ້ເປັນຕົ້ນອັນນ່າ ຕົ້ນອັນນ່າ ອີ່ຫຍັງນີ້ ຕົ້ນດອກແຄເນາະ ລວກກິນກັບແຈ່ວກໍໄດ້ເນາະ. ນີ້ເອົາເຄືອນີ້ອອກມັນກ່ອນ. ໝາກຖົ່ວອິນເດຍ ຖ້າເບິ່ງມັນອອກໝາກຫຼາຍເດ້ເນາະ ຖົ່ວອິນເດຍ. ນີ້ມາເກັບໝາກຖົ່ວ ຕົວນີ້ກໍເປັນໝາກຖົ່ວນີ້ ມັນຫຼົ່ນ ມັນລີ້ຢູ່ທາງໃນພຸ້ນແຫຼະ. ດຽວຊິພາເຂົ້າໄປເກັບທາງໃນພຸ້ນແຫຼະເນາະ. ມາເບິ່ງທຸກຄົນ ບໍ່ໄດ້ຖ່າຍເຫັນໜ້າດອກ ເພາະວ່າມັນບໍ່ສະດວກປານໃດຈັບເນາະ. ເອົາແບບນີ້ດີກວ່າເນາະ. ເດ້ ໝາກຖົ່ວອິນເດຍກໍເລີ່ມເປັນແລ້ວເດ້ເນາະ. ນ້ຳບໍ່ທັນໄດ້ເຕີມໃສ່ ນ້ຳຄອງບົກເລີຍເນາະ. ເດ້ ໝາກຖົ່ວອິນເດຍນີ້ ມັນກໍເລີ່ມເປັນ ເລີ່ມເປັນດອກເລີຍເນາະ. ຖ້າກິນແລ້ວຕົ້ມກິນໃນໝາກຖົ່ວ ມັນມີສາມສີ່ໃນມັນນະເນາະ. ອັນນີ້ກໍເກັບເອົານີ້ ມັນຢູ່ໃນແລ້ວມັນຫງຳກັນ ປູກຫຼາຍອັນແລ້ວມັນຫງຳກັນ ຫງຳແລ້ວມັນບໍ່ຂຶ້ນເນາະ ບໍ່ງາມ ໜ່ວຍນ້ອຍໆນີ້ ໜ່ວຍລີບໆ ອັນນີ້ແຫຼະເນາະ. ແລ້ວກໍຕຳໄດ້ຢູ່ດອກ. ເດ້ ໝາກຖົ່ວອິນເດຍເນາະ. ເດ້ ໝາກຖົ່ວອິນເດຍມັນກຳລັງອອກດອກບັກຫຼາຍນີ້ເນາະ. ເຮົາປູກຕັ້ງແຕ່ເດືອນ 11 ຕົວນີ້ນະ. ເດ້ ໃນມັນ ໂຕເກົ່າມັນຢູ່ ເອົາໃນຢູ່ ປູກປີກາຍນີ້ມາຫວ່ານຕື່ມ. ເດ້ ໝາກຫຸ່ງປູກພ້ອມກັນ ປູກຄຸມດຽວໃສ່ບັກຫຼາຍ. ນີ້ ໝາກຫຸ່ງມັນຫງຳໝົດ ມັນກໍເລີຍບໍ່ຂຶ້ນ. ອັນໃດກໍຢາກປູກ ອັນໃດກໍຢາກປູກ ກໍເລີຍບໍ່ຂຶ້ນ. ສຸດທ້າຍກໍໄດ້ແຕ່ໝາກຖົ່ວອິນເດຍນີ້ແຫຼະເນາະ. ບໍ່ລອດເຂົ້າມາ. ດຽວຊິພາເລາະເບິ່ງສວນ. ອັນນີ້ຄອງໃສ່ໄກ່ເດ້ນີ້ເນາະ ຄອງໃສ່ໄກ່. ອັນນີ້ເອົາປາເອົາຫຍັງເອົາຫອຍລົງກໍໄດ້ເນາະ. ເກັບໝາກຖົ່ວ ເອົາລູກ ເອົາ ນີ້ເນາະ. ຢ້ານຕົກຕິ. ລະວັງ ລະວັງ ຢ່າຢຽບບ່ອນໄມ້ເດ້ ຢ່າໄປຢຽບບ່ອນນັ້ນເດ້ ຢຽບໄມ້ນີ້ ຢຽບໄມ້ນີ້. ຍ່າງໄປພຸ້ນຊື່ໆ. ອັນນີ້ແມ່ນຜັກກະເສດນີ້ ເກັບເອົາຜັກກະເສດໄປກິນກັບແຈ່ວເນາະ. ຜັກກະເສດກໍມີນີ້ນະ ເອົາມາໃສ່ໂລດ ໃສ່ຄອງໃສ່ໄກ່ແມ່ນນີ້ ເຮັດໃຫ້ນ້ຳໃສ ເຮັດໃຫ້ນ້ຳງາມ ປາຢູ່ກໍໄດ້ເນາະ. ປ່ອຍປາເຂັງພັນໃຫຍ່ນະ ປ່ອຍປາເຂັງໃສ່ເນາະ. ເດ້ ເອົາ ນີ້ເດ້ ພາມາຍ່າງເລາະສວນ ປ່ອຍຫອຍໃສ່ ປາເຂັງໃສ່ ໃຫ້ມັນໄດ້ກິນ. ກະຜັກກະເສດກະບໍ່ກິນຫຼາຍ ເຮົາກິນກໍກິນບໍ່ຫຼາຍ ກິນກັບແຈ່ວເນາະ. ເຫັນໝາກຖົ່ວກໍເອົາໄປ ນີ້ໄດ້ໜ້ອຍໜຶ່ງ ກິນໜ້ອຍໜຶ່ງເນາະ. ມັນຫຼາຍອັນ ເຮົາປູກໄວ້ໂລດນີ້ນະ ອຸດົມສົມບູນ. ຖ້າດຸຖ້າໝັ່ນກໍໄດ້ ເຮົາບໍ່ມີດິນກວ້າງຫຼາຍ ເຮົາກໍເຮັດສ່ຳເຮົາເຮັດໄດ້ແຫຼະເນາະ. ບໍ່ເຮັດໃຫ້ມັນເຫຼືອບ່າເຫຼືອແຮງເຮົາເນາະ ເຮັດໄດ້ສ່ຳໃດກໍເຮັດສ່ຳນັ້ນໄປ. ເຮົາກໍຄ່ອຍສຶກສາໄປເທື່ອລະໜ້ອຍເດ້ ບໍ່ແມ່ນວ່າເຮົາຊິເຮັດຫຼາຍບາດດຽວ. ໃນກໍລະນີທີ່ເຮົາເຮັດຫຼາຍບາດດຽວແລ້ວ ເຮັດແລ້ວມັນບໍ່ໄດ້ຜົນນະ. ຕົວນີ້ມັນຫ່ຽວແລ້ວນີ້ ມັນອອກດອກໝາກຖົ່ວນີ້ ເອົາແມ່ນເອົາມັນ ນີ້ໆ ເອົາແມ່ນເອົາແນວມັນຕົວນີ້ ຕົວຍາວນີ້ເນາະ ໄດ້ແນວແລ້ວໄດ໋ນີ້ນະເນາະ. ບໍ່ວ່າເຮັດຫຼາຍ ເຮັດກະສິກຳ ເຮັດກະເສດນະ ຖ້າມັນບໍ່ໄດ້ດັ່ງໃຈເຮົາແລ້ວ ເຮົາຊິເສຍໃຈ. ເຮົາລົງທຶນຫຼາຍທຸກຄົນ ພໍລົງທຶນຫຼາຍແລ້ວກໍເຮົາກໍເມື່ອຍ ມັນບໍ່ໄດ້ແລ້ວກໍເມື່ອຍ. ເພາະວ່າບາງອັນເຮົາກໍຕ້ອງໄດ້ສຶກສາຮຽນຮູ້ເລື້ອຍໆໄປເນາະ. ກະສິກຳເບິ່ງຄືງ່າຍ ບາງເທື່ອກໍເບິ່ງຄືຍາກ ແຕ່ຄ່ອຍເຮັດ ຄ່ອຍເຮັດໄປເລື້ອຍໆ ເລື້ອຍໆ ສຶກສາຮຽນຮູ້ໄປເລື້ອຍໆ ປູກໄປເທື່ອລະໜ້ອຍ ເທື່ອລະໜ້ອຍ ເບິ່ງໄປເນາະ ມັນກໍໄດ້ເນາະ. ເບິ່ງໄປ ສຶກສາໄປ ແລ້ວຄ່ອຍເຮັດເທື່ອລະໜ້ອຍ ເທື່ອລະໜ້ອຍໄປ. ຢ່າຟ້າວໃຈຮ້ອນເຮັດໃຫຍ່ບາດດຽວ. ຄືຕົວນີ້ກໍເພິ່ນຄ່ອຍສັບໄປໃສ່ເນາະ ປີກາຍນີ້ໄດ້ກິນແລ້ວເນາະ ກໍບໍ່ຫຼາຍປານໃດເດ້. ຕົວນີ້ເປັນໄດ້ແນວພັນແລ້ວ ສະແດງເຮົາກໍບໍ່ໄດ້ໄປຊື້ ເຮົາຈົ່ງໄວ້ໂຕໝາກຍາວນີ້ເນາະ. ເດ້ ຕົ້ນກ້ວຍກໍເລີ່ມເປັນ ປີກາຍນີ້ກໍໄດ້ກິນແຫຼະ ກ້ວຍເນາະ. ຕົ້ນໝາກກະຖິນນີ້ນີ້ ມັກກິນຕຳໝາກຫຸ່ງ. ຕົ້ນໝາກມ່ວງບໍ່ ເປັນດອກຢູ່ແຕ່ບໍ່ຕິດ ເລີ່ມປີກາຍນີ້ກໍຕົ້ນນ້ອຍໆເນາະ ຫັກໝົດ ດ້ວງກິນ. ບັດນີ້ອອກໃໝ່ແລ້ວເດ້ນີ້ນະ ຕົ້ນໝາກມ່ວງເນາະ. ອັນນີ້ຕົ້ນໝາກມີ້ໃຫຍ່ນີ້ ເອົາມາປູກຊິແຈພີ້ແຫຼະ. ໝາກກະຖິນນີ້ນະເນາະ ກຳລັງຕິດ ປູກປີກາຍນີ້ ເອົາໂຕ ຂຸດເອົາມາໃສ່ແລ້ວປູກເລີຍນີ້ ອອກດອກ ແຕ່ຍັງບໍ່ດົກເທື່ອດອກ. ເອົາໄດ້ສ່ຳໃດກໍເອົາສ່ຳນັ້ນເນາະ. ແຖວນີ້ກໍຕົ້ນປີກາຍນີ້ກໍປູກອິນເດຍເດ້ ໝາກຖົ່ວອິນເດຍກໍເຕັມໝົດນີ້. ນີ້ໝາກກະແຕແຮນີ້ ແນວນີ້ກໍໝາກມ່ວງ ດອກໄມ້ກໍປູກໃສ່ໝາກມ່ວງ. ຕົ້ນມັນທີ່ຈະເປັນນະ ສັງເກດດີ ໝາກຫຸ່ງນີ້ມັນຈະຕຸ້ຍໆແບບນີ້ເດີ້ ທຸກຄົນເອີຍ. ຜູ້ໃດເຄີຍປູກກໍແນະນຳກັນເນາະ. ໝາກມ່ວງກໍເປັນບໍ່ຫຼາຍ ໝາກມ່ວງລູກສາວປູກ ລູກຊາຍປູກ ອັນນີ້ໄດ້ເປັນແຕ່ສາມໝາກຊື່ໆເນາະ. ຕົ້ນນ້ອຍໆເຕ້ຍໆນີ້ອອກໝາກເລີຍ ຕົ້ນບໍ່ພໍຮອດເທົ່າໃດ ພຽງແອວ ພຽງເອິກນີ້ລະ ບໍ່ສູງເນາະ. ໝາກເລັ່ນ ປູກໝາກເລັ່ນ ໝາກຫຸ່ງ ໝາກເຜັດນີ້ນະ ກຳລັງເດ້. ໝາກຫຸ່ງຕົວນີ້ປູກໃໝ່ແລ້ວນີ້ ປູກເດືອນນີ້ແຫຼະ ເດືອນນີ້ປູກກໍໄດ້ ແຕ່ມັນຫົດນ້ຳນີ້ມັນຢາກແດດອອກເນາະ. ໝາກເລັ່ນກໍເກັບໄປກິນຫຼາຍ ຕຳແຈ່ວແຊບຫຼາຍສຸດແລ້ວແຫຼະເດ້. ໝາກຫຸ່ງຕົວນີ້ ຕົວນີ້ບໍ່ຮູ້ ຕ້ອງໄດ້ລຸ້ນເດີ. ໝາກຫຸ່ງຕົວນີ້ຕົ້ນມັນຢາກອັນນ່າ ຕົ້ນມັນຜອມໆ ມັນບໍ່ຢາກຕິດບໍ່ ຫຼືຈັ່ງໃດ ຕ້ອງລໍເບິ່ງກ່ອນເນາະ ເພາະວ່າຄາກໍຍ້າຍມາໃສ່ເນາະ. ໝາກລິນໄມ້ກໍເປັນ ໝາກລິນໄມ້ ອັນນີ້ດິນບໍ່ດີປານໃດ ຍາມຝົນພໍປານນັ້ນ. ມີດອກກະຈຽວ ຫົວດອກກະຈຽວຢູ່ເດ້ນີ້ເດ້ ຫົວດອກກະຈຽວນີ້ມັນຕາຍ. ຖ້າເບິ່ງຝົນລົງມານີ້ມັນຈະຂຶ້ນດອກກະຈຽວ ໂອ້ ງາມ. ລວກກິນກັບແຈ່ວປາແດກດິບກໍແຊບ ຫົວສີໄຄນີ້ເນາະ. ຕົ້ນໝາກມ່ວງ ປູກເອົາຮົ່ມ ປູກເອົາໝາກ ຖ້າບໍ່ໄດ້ໝາກເຮົາກໍເອົາຮົ່ມເນາະ ກັນເວລາແດດສ່ອງໃຫ້ມັນຮົ່ມເຢັນ. ໂອເຄນະ ບັນຍາກາດໜ້ອຍໜຶ່ງ. ໂອເຄ ເອົາ ມື້ໜ້າຊິມາອັບເດດໃຫ້ເບິ່ງເນາະ. ຖ່າຍຫຼາຍຈົນ 11 ນາທີແລ້ວເນາະ. ໂອເຄ ເອົາ ເກັບ ເຮັດບໍ່ຫຼາຍ ເຮັດເທື່ອລະໜ້ອຍ ເທື່ອລະໜ້ອຍໄປ ເຮັດໄປເລື້ອຍໆ ບໍ່ຕ້ອງຄິດວ່າມັນຍາກ ເຮັດໄປເອົາ. ເຈີກັນກັບຄລິບໜ້າ ສຳລັບຄລິບນີ້ຂໍຂອບໃຈຫຼາຍໆ.